ນີ້ ນາຍຄູມາເດ້ຫະ. ປ້າ ບຸນເພັງຄືມານ້ອຍກວ່າໝູ່ແທ້ນີ້. ບຸນເພັງ ສະບາຍດີບາດນີ້. ປ້າ ຄືມານ້ອຍກວ່າໝູ່. ອາຍຸຍັງມີຮອດເກນ ແຕ່ວ່າ ຕ້ອງຮຽນຢູ່ອະນຸບານພຸ້ນແລ້ວ. ໂອ້ ຍັງຮອດ 5 ປີ. ໂດຍໆ ອັນແຕ່ເຮົາກໍເປັນ ຜູ້ເລີມາກໍສອນເນາະ. ແມ່ນ ມັນກໍສອນ ເຮົາກໍເປັນໜ້າທີ່ສອນຢູ່ແລ້ວ ກໍສອນຢູ່ນັ້ນ. ໂດຍ ມີບໍ່ມີກໍນັ່ງເຝົ້ານັກຮຽນ ສອງຄົນກໍນັ່ງຢູ່ນັ້ນ. ໂດຍ ເພາະວ່າໜ້າທີ່ຂອງເຮົາແລ້ວເດ້. ໂດຍໆ ເພາະເພິ່ນໄດ້ມີຄວາມຮູ້ແລ້ວ ພໍ່ແມ່ພີ່ນ້ອງເອີຍ. ນ້ອງໆເພິ່ນກໍຜູ້ຕັ້ງໃຈຈະມາກໍຕັ້ງໃຈໄດ້ ພໍ່ແມ່ພີ່ນ້ອງເອີຍ. ຜູ້ມາກໍມາໄດ້ ບໍ່ໄດ້ຂາດໄດ້ ຜູ້ຂາດກໍເອົາແຫຼະບາດນີ້ ເຮັດນຳ. ແມ່ຄູກໍຕ້ອງເປັນພາລະໄປນຳອີກ. ໄປນຳ ຄືເຖົ້າ ຄືນາງອັນນີ້ເດ້. ເມືອກໍເມືອສົ່ງ. ໂອ້ ອັນບຸນເພັງນີ້ນະ. ເມືອກໍເມືອສົ່ງ. ຕອນແລງກໍຮັບມາ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີ FC ເບິດທຸກຄົນເດີ ພໍ່ແມ່ພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວບາງເນາະ. ກະບ່າວບາງຂໍຂອບພະຄຸນເບິດທຸກຄົນທີ່ໃຫ້ການຕິດຕາມຊ່ອງຢູທູບ ແລະ ກົດໄລກົດແຊຊ່ອຍພໍ່ແມ່ພີ່ນ້ອງເນາະ. ຄລິບນີ້ກໍຄືຊິພາມາໂຮງຮຽນນ້ອງບຸນເພັງເນາະ ທີ່ວ່າເພິ່ນເຮົາໂຮງຮຽນນະ ພໍ່ແມ່ພີ່ນ້ອງ. ໂດຍໆ ນາຍຄູເພິ່ນກໍມາໂຮງຮຽນເດ້ ພໍ່ແມ່ພີ່ນ້ອງເອີຍ. ເພິ່ນກຳລັງຂຽນໜັງສືຢູ່ເນາະ. ອັນນີ້ແມ່ນໂຮງຮຽນປະຖົມເດີ ພໍ່ແມ່ພີ່ນ້ອງເດີ. ໂຮງຮຽນປະຖົມຢູ່ທີ່ບ້ານກະລາງນີ້ແຫຼະ ພໍ່ແມ່ພີ່ນ້ອງ. ນີ້ ດຽວເຮົາໄປຫາແມ່ຄູກ່ອນ ໄປສະບາຍດີແມ່ຄູກ່ອນ. ໂດຍ ສະບາຍດີແມ່ຄູ. ສະບາຍດີ ໂດຍ ສະບາຍດີ. ອັນນີ້ຍັງບໍ່ທັນຮອດໂມງເລີກບໍ່ນີ້? ຍັງ ຍັງ. ໂອ້ ຫາກະ ກະຈັດກິດຈະກຳໃຫ້ເຂົາ. ໂອ້ ໂດຍ ໂດຍ ໂດຍ. ແມ່ຄູອອກມາຢູ່ຂ້າງນອກ. ໂອ້ ສະໝອງເຂົາໄດ້ນັ້ນ. ໂດຍ ໂດຍ. ເອົາ ດຽວອັນບ່າວບາງໄປຖ່າຍເບິ່ງນ້ອງໆແດ່ເດີ. ໂດຍ ໂດຍ ໂດຍ. ອັນນີ້ກໍຈະເປັນແຕ່ງເພິ່ນ ພໍ່ແມ່ພີ່ນ້ອງເນາະ ແຕ່ງເພິ່ນໄວ້ຕີສຳລັບໃຫ້ນັກຮຽນເລີກໂຮງຮຽນນະທຸກຄົນ. ອັນນີ້ເປັນໂຮງຮຽນ ປ.1 ປ.2 ຫັ້ນແຫຼະທຸກຄົນເນາະ. ແລະເພິ່ນກະນັກຮຽນກະຫຼາຍບໍ່ຫຼືໜ້ອຍ ຈັກໜ້ອຍຊິເຮົາໄປຫາແມ່ຄູອີກເນາະ. ອັນນີ້ຄືບ່າວບາງຊິມາຖ່າຍໃຫ້ເບິ່ງເດີ ນ້ອງໆທີ່ເພິ່ນມາໂຮງຮຽນນັ້ນນະ. ປະຕູນີ້ຍັງບໍ່ທັນໄດ້ມີບານປະຕູເນາະ ມີແຕ່ວົງກົບຊື່ໆ. ສະບາຍດີນ້ອງໆ. ໂອ້ ເພິ່ນຂຽນໜັງສືເນາະ. ກຳລັງຂຽນໜັງສືຢູ່ທຸກຄົນ. ດຽວບ່າວບາງໃຫ້ເບິ່ງໜ້ອຍໜຶ່ງເນາະ. ໂອ້ ອັນນີ້ຈະເປັນໂຕະຕັ່ງເພິ່ນ ຫັກໄປເລີຍນະ. ຂຽນໄດ້ແລ້ວບໍ່ໜັງສືນະ? ແລ້ວແຫຼະ. ເອົາ ຕັ້ງໃຈຂຽນ ຈັກໜ້ອຍນາຍຄູເພິ່ນຊິເຂົ້າມາກວດເດ້ຫະ. ອັນນີ້ຄືໂຮງຮຽນປະຖົມບ້ານທຳພະເດີພີ່ນ້ອງເດີ. ນັກຮຽນກໍມີແຕ່ຜູ້ຈົບໆງາມໆເນາະ ຕັ້ງໃຈຮຽນ ຕັ້ງໃຈມາໂຮງຮ່ຳໂຮງຮຽນ. ດຽວຂໍອະນຸຍາດເບິ່ງກ່ອນທຸກຄົນ. ອັນນີ້ຈະເປັນນ້ອງນັກຮຽນຢູ່ທີ່ບ້ານກະລາງເດີ. ຂຽນແລ້ວລະບໍ່? ຮະ? ຂຽນເດີ ແຕ່ໜ້ອຍນາຍຄູເຮົາກວດເດີເນາະ. ເອົາ ໃຫ້ນ້ອງໆເພິ່ນຂຽນກ່ອນທຸກຄົນ. ແຕ່ໜ້ອຍຂຽນໜັງສືມີແລ້ວ ມີໄດ້ນາຍຄູກວດ ມີໄດ້ຄະແນນເດ້. ນີ້ ປະຕູຕົວນີ້ກໍບໍ່ມີອີກຄືກັນເດ້ນີ້. ນີ້ ນາຍຄູມາເດ້ຫະ. ປ້າ ບຸນເພັງຄືມານ້ອຍກວ່າໝູ່ແທ້ນີ້. ບຸນເພັງ ສະບາຍດີບາດນີ້. ປ້າ ຄືມານ້ອຍກວ່າໝູ່. ອາຍຸຍັງມີຮອດເກນ ແຕ່ວ່າ ຕ້ອງຮຽນຢູ່ອະນຸບານພຸ້ນແລ້ວ. ໂອ້ ຍັງຮອດ 5 ປີ. ໂດຍ ໂດຍ. ອັນນີ້ເພິ່ນ ຄັນຮຽນອະນຸບານມັນແຮ່ງໄກເນາະແມ່ຄູເນາະ. ເພິ່ນກໍເລີຍ ໂດຍ ເພິ່ນກໍເລີຍເອົາມາ. ມັນປົກກະຕິກໍມີຢູ່ໃນນີ້ ແຕ່ນາຍຄູບໍ່ມີ ກໍເລີຍເຂົາເຈົ້າຍຸບ. ໂອ້ ໂດຍ ໂດຍ ໂດຍ. ແຕ່ເກົ່າ ຜູ້ດຽວຫຼາຍຫ້ອງມັນກໍບໍ່ໄດ້. ໂອ້ ແມ່ຄູເພິ່ນຜູ້ດຽວ ແຕ່ວ່ານັກຮຽນຈັກຄົນກໍແມ່ຄູ? 13 ຄົນ. ນັກຮຽນ 13 ຄົນ ລວມທັງໝົດ. ໂດຍ ກໍມີຜູ້ຂາດແດ່ ແລ້ວກໍ ຂາດທີ່ເຮັດ ຂາດກິນ ຂາດອັນນັ້ນ. ໂອ້ ບໍ່ມາໂຮງຮຽນກໍເປັນທິດລະ. ໂອ້ ທ້າວກິມກໍບໍ່ໄດ້ມາໂຮງຮຽນເນາະ. ກະເພິ່ນມາຮຽນນຳແມ່ຄູນີ້ແຫຼະ ທ້າວກິມກໍໄດ້. ແມ່ນ. ໂດຍ ໂດຍ ໂດຍ. ແຕ່ວ່າປະຕູນີ້ກະ ນີ້ ອັນໂຕນີ້ ປ.3 ບໍ່ແມ່ຄູ? ແມ່ນ. ໂອ້ ນີ້ ປ.3 ນີ້ ປ.2 ອໍ ປ.2 ປ.2 ປ.3 ກໍສາມຄົນ ປ.2 ກໍສາມຄົນ ໂອ້ ເພາະວ່າເຂົາເຈົ້າຮຽນ ຍ້າຍໄປນຳເອື້ອຍ ເຂົາເຈົ້າໄປຮຽນຢູ່ບ້ານໃຫຍ່ແດ່ ໂອ້ ກໍເລີຍຮັກສາ ໂດຍ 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 ແບບເອື້ອຍເຂົາເຈົ້າຈົບຈາກ ປ.3 ໄປເຂົ້າຫ້ອງ ປ.4 ຢູ່ບ້ານໃຫຍ່ ແລ້ວກໍນ້ອງບໍ່ກ້າມາທາງນີ້ເນາະ ກໍໄປນຳເອື້ອຍຊະ ໂດຍ ໂດຍ ຢູ່ຮຽນຢູ່ໃສກໍຮຽນຄືເກົ່າ ໂດຍ ໄດ້ໄປຮຽນຢູ່ພຸ້ນເນາະ ອໍ ໄປຮຽນຢູ່ໂຮງຮຽນໃຫຍ່ ແມ່ຄູກໍສູ້ທົນຂະໜາດເນາະ ແຕ່ວ່ານັກຮຽນ 15 ຄົນໜຶ່ງໄດ໋ນີ້ຫາ ແລ້ວແມ່ຄູກໍ ໂອ້ ຖືວ່າໃຈສູ້ຂະໜາດ ໃຈມັກເດ້ນີ້ ພໍ່ແມ່ພີ່ນ້ອງ ນີ້ແຫຼະເພິ່ນວ່າແມ່ພິມກອງສາດ ມາກໍໄດ້ນີ້ແຫຼະ ນັ່ງສອນຫຼອນຢູ່ໃນນີ້ແຫຼະ ໂດຍ ແມ່ຄູກໍຢາກໃຫ້ຊຸເພິ່ນໄດ້ເຮັດເປັນໜັງສືເນາະ ແມ່ນ ແມ່ຄູກໍຕັ້ງໃຈມາສອນເດ້ ພໍ່ແມ່ພີ່ນ້ອງເອີຍ ຈົນໃຫ້ມັນແລ້ວ ຈົນໃຫ້ມັນແລ້ວ ໃຫ້ໄດ້ຄະແນນເດ້ ໂດຍ ເອົາ ຈົດເດີ ຈັ່ງນັ້ນແມ່ຄູກວດຄະແນນເດີ ປ.3 ຕອບໃຫ້ຖືກ ບຸນເພັງກໍຢູ່ພຸ້ນເດເນາະ ບຸນເພັງເນາະ ເຮັດອອກປອກກັນນ້ອຍນ້ອຍໆເນາະ ຄືມີມານັ່ງນຳເອີຍພີ້ ນັ່ງຜູ້ດຽວ ນັ່ງໃຫ້ນັ່ງ ເພາະວ່ານັ່ງທາງໜ້ານີ້ເດີ ເຈົ້າຜູ້ນ້ອຍ ຜູ້ນ້ອຍແຮ່ງນັ່ງຢູ່ຫຼັງເນາະ ໃຫ້ນັ່ງທາງໜ້ານີ້ເດ້ ໂຕະທາງໜ້າ ເພິ່ນວ່າ ນັ້ນແຫຼະ ຢາກນັ່ງຄົນລະ ໂອ້ ຈະນັ່ງຄົນລະໂຕະ ຕ້ອງຕາມໃຈເດັກນ້ອຍໄດ໋ ແມ່ນເດ້ ຂຽນລະບໍ່ນີ້ ບັງຄັບເຂົາກໍບໍ່ໄດ້ ແລ້ວກໍປ່ຽນໃຈໃຫ້ ບໍ່ມີຂະໜົມໂຍດ ແມ່ຄູກໍມີຂະໜົມໂຍດໄດ໋ເພິ່ນວ່າ ຜູ້ນີ້ເດ້ ຢູ່ບ້ານນີ້ຄືກັນບໍ່? ບ້ານນີ້ ໂນນຜາຍເດ້ ໂອ້ ບ້ານໂນນຜາຍພຸ້ນ ເອົາມາເຂົ້າຢູ່ພີ້ ໂອ້ ແລ້ວກໍບ້ານນີ້ແຫຼະ ໂອ້ ເນາະ ນັກຮຽນກັນໜ້ອຍດຽວ ພໍ່ແມ່ພີ່ນ້ອງ ມັນເປັນບ້ານນ້ອຍເນາະແມ່ຄູເນາະ ແມ່ນ ບ້ານນ້ອຍ ແລ້ວກະປະຊາກອນກໍນ້ອຍແດ່ ພໍ່ແມ່ພີ່ນ້ອງເອີຍ ບາງຄົນກໍ ມັນບໍ່ມີນັກຮຽນນັ້ນແຫຼະ ເດັກນ້ອຍເຂົາໝົດ ອັນນີ້ ສົ່ງໝົດນີ້ກໍໝົດຕິ ເປີດທຳອິດນັ້ນຫຼາຍ ເປີດທຳອິດ ເກືອບ 40 ໂດຍ ແຕ່ກໍສົ່ງໄປເລື້ອຍໆ ສົ່ງໄປເລື້ອຍໆ ເພິ່ນຈົບແລ້ວກໍໄປ ໄປນຳເອື້ອຍນຳ ໄປນຳເອື້ອຍນຳ ປີກາຍນີ້ກໍໄປ ໂດຍ ໂດຍ ໄປພຸ້ນກໍສອງສາມພຸ້ນເດ້ ໂອ້ ໄປຢູ່ບ້ານໃຫຍ່ ໄປນຳເອື້ອຍເຂົາ ທາງບ້ານລຸ່ມເຂົາກໍໄປພຸ້ນນະ ໂດຍ ສ່ວນຫຼາຍເຂົາໄປພຸ້ນ ບໍ່ຈັກແນວຊິເຮັດນຳ ມາແຕ່ ເຮົາກໍເປັນ ຜູ້ເລີ່ມມາກໍສອນເນາະ ແມ່ນ ມາກໍສອນ ເຮົາກໍເປັນໜ້າທີ່ສອນຢູ່ແລ້ວ ກໍສອນຢູ່ນັ້ນ ມີບໍ່ມີກໍນັ່ງເຝົ້ານັກຮຽນ ສອງຄົນກໍນັ່ງຢູ່ນັ້ນ ໂດຍ ເພາະວ່າໜ້າທີ່ຂອງເຮົາແລ້ວເດ້ ໂດຍ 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 ເພາະເພິ່ນໄດ້ມີຄວາມຮູ້ແລ້ວ ພໍ່ແມ່ພີ່ນ້ອງເອີຍ ນ້ອງໆເພິ່ນກໍຜູ້ຕັ້ງໃຈຈະມາກໍຕັ້ງໃຈໄດ້ ພໍ່ແມ່ພີ່ນ້ອງເອີຍ ຜູ້ມາກໍມາໄດ້ ບໍ່ໄດ້ຂາດໄດ້ ຜູ້ຂາດກໍເອົາແລ້ວບາດນີ້ ເຮັດນຳ ແມ່ຄູກໍຕ້ອງເປັນພາລະໄປນຳອີກ ໄປນຳ ຄືເຖົ້າ ຄືນາງອັນນີ້ເດ້ ເມືອກໍເມືອສົ່ງ ໂອ້ ອັນບຸນເພັງນີ້ນະ ເມືອກໍເມືອສົ່ງ ຕອນແລກກໍຮັບມາ ເພາະເພິ່ນວ່າ ເຈົ້າຮັບໄປຮັບມາເດີລູກຂ້ອຍເດີວ່າຊັ້ນ ຂ້ອຍບໍ່ມີລົດໄປສົ່ງວ່າຊັ້ນ ໂອເຄວ່າ ນີ້ແຫຼະ ແລ້ວເພິ່ນມີໄດ້ເຮີນ້ຳມັນບໍ່? ຍັງບໍ່ທັນໄດ້ໃຫ້ດອກ ລາວວ່າ ຂ້ອຍຍັງບໍ່ມີເງິນ ບໍ່ມີເງິນກໍຢ່າວ່າຊັ້ນ ພໍດີແມ່ຄູຜ່ານໄປພຸ້ນນຳເນາະ ຜ່ານໄປທາງເມືອກິນເຂົ້າຕອນທ່ຽງ ກໍເມືອຕອນເຊົ້າເຂົາມາສົ່ງເອງ ເພາະວ່າແມ່ຄູມາແຕ່ບ້ານໃຫຍ່ພຸ້ນເດ້ ກໍເລີຍ ໂດຍ ໂດຍ ເພິ່ນກໍຜູ້ນ້ອຍຜູ້ດຽວເດ້ນີ້ເນາະ ແມ່ນ ເພາະວ່າອາຍຸຍັງບໍ່ຮອດ ໂດຍ ກໍເລີຍຍັງບໍ່ໄດ້ຈົດລາຍຊື່ເຂົາຢູ່ ເພາະວ່າມາເຂົ້າໂຮງຮຽນກໍກາງປີແລ້ວເດ້ ໃສ່ຜ້າຮຽນຊື່ໆແລ້ວ ແລ້ວມາເຂົ້າ ເອົ້າ ເຮົາວ່າຄືເອົາລູກມາເຂົ້າ ຕອນບອກໃຫ້ຕອນເຂົ້າຕອນ ທຳອິດພຸ້ນເນາະ ທຳອິດ ວ່າຍັງນ້ອຍວ່າຊັ້ນ ເຂົາວ່າ ຄັນນ້ອຍກໍໄປເຂົ້າອະນຸບານກໍໄດ້ ໂດຍ ໂດຍ ແຕ່ກີ້ເປັນຫ້ອງອະນຸບານນັ້ນ ເປັນແມ່ຄູເຂົາທົນບໍ່ໄດ້ ແບບຍັງອາສາເດ້ ໂດຍ ບໍ່ມີເງິນບໍ່ມີຄຳເນາະ ບໍ່ຕິໃຜແຫຼະ ແມ່ຄູນີ້ໄດ້ຮັບເງິນເດືອນແລ້ວ? ຮັບແລ້ວ ໂອ້ ແຕ່ກີ້ກໍເປັນອາສາຄືກັນ? ເປັນອາສາ ຫາກໍຮັບຫວ່າງເດືອນ 12 ນີ້ແຫຼະ ໂອ້ ສອນມານີ້ຈັກປີແລ້ວຈັ່ງໄດ້ຮັບນີ້? 10 ປີພຸ້ນ ພີ່ນ້ອງເອີຍ 10 ປີພຸ້ນໄດ໋ ຄ່ານ້ຳເມິກນ້ຳມັນເດ້ ຕອນເປັນອາສານີ້? ກໍອອກເອງ ຮະ ຂາຍເປັດຂາຍໄກ່ຫວາ? ຂາຍເປັດຂາຍໄກ່ນັ້ນອັນນີ້ແຫຼະ ໂດຍ ບໍ່ມີກໍບາງມື້ກໍໄປຫາໄຂ່ແຍ່ໄຂ່ມາສົມ ແຍ່ໄຂ່ມາສົມມາຂາຍ ເອົາມາຂາຍແລ້ວ ນ້ຳມັນບໍ່ມີເນາະ ໂອ້ ແຕ່ກີ້ນ້ຳມັນຍັງບໍ່ແພງປານໃດ ໂດຍ ມາ 2-3 ປີນີ້ນ້ຳມັນມັນແພງເດ້ ເນາະ ແຕ່ກີ້ກໍ 10 ພັນ 20 ພັນ ກໍພໍໃຊ້ເດ້ 10 ພັນ 20 ພັນກໍພໍໃຊ້ ໂດຍ ແມ່ນແລ້ວພີ່ນ້ອງ ຄັນໃຈມີທົນກໍຢູ່ບໍ່ໄດ້ເນາະ ແມ່ຄູເນາະ ນາງໃບເຂົາກໍອອກໄປແລ້ວເດ້ ເພາະວ່າເຂົາຢູ່ໃກ້ໆນີ້ກໍຍັງອອກ ແຕ່ບໍ່ມັກແນ່ວ່າຊັ້ນ ອັນນີ້ແມ່ຄູເພິ່ນຢູ່ກັບພຸ້ນ ບ້ານກະລາງ ບ້ານໃຫຍ່ພຸ້ນແຫຼະ ແຕ່ກີ້ກໍສອນຢູ່ພຸ້ນ ໂດຍ ກໍຍ້າຍມາພີ້ ຫ່າງກັນເປັນ ເທົ່າໃດ 7-8 ຫຼັກເນາະ 8 ຫຼັກບໍ່ 8 ຫຼັກ ພີ່ນ້ອງ ໂດຍ ເພາະວ່າມັນ ຊິຍ້າຍຈັ່ງນີ້ກໍຍ້າຍບໍ່ໄດ້ ເພາະວ່າບໍ່ມີຜູ້ແທນເດ້. ໂດຍ ຍ້າຍເຂົ້າໄປຢູ່ບ້ານໃຫຍ່ກໍບໍ່ມີໃຜມາສອນແທນ. ໄປຊິເປັນໂຮງຮຽນຮ້າງອີກ. ຊິເປັນໂຮງຮຽນຮ້າງອີກ. ໂດຍ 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 ກໍອົດທົນໄປນີ້ແຫຼະ. ໂອ້ ກໍເລີຍອົດທົນ ເພື່ອເດັກໆເນາະ ເພື່ອເດັກໆ ເພື່ອອະນາຄົດຂອງເດັກເດ້. ເພື່ອອະນາຄົດຂອງຊາດ. ເຮົາກໍເປັນແມ່ພິມຂອງຊາດ ແລ້ວກໍຕ້ອງສູ້. ໂດຍ ກໍອາໄສນ້ອງນັກຮຽນນີ້ແຫຼະຜູ້ຊິສືບທອດເນາະ. ເພາະວ່າເຮົາກໍຖອດສອນບົດຮຽນໃຫ້ເຂົາ ຖ້າເຂົາຮັບໄດ້ກໍໄດ້ເນາະ. ໂດຍ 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 ແມ່ນແຫຼະ. ກໍແລ້ວແຕ່ເຂົາ ເພາະວ່າເຮົາກໍຍັງບໍ່ຮູ້ຄືກັນວ່າ ໂດຍ ແຕ່ວ່າໂຮງຮຽນນີ້ແຫຼະແມ່ນຊາວບ້ານເຂົາໄດ້ພາກັນສ້າງບໍ່ແມ່ຄູ? ແມ່ນ. ອໍ ຊາວບ້ານເຂົາ ເປັນທຶນຂອງລັດບໍ່ ຫຼື ຍັງບໍ່ ເກັບກັນເລີຍບໍ່? ເຂົາເກັບຂອງເຂົາເອງ. ໂອ້ ເພື່ອຢາກໃຫ້ນັກຮຽນລູກຫຼານໄດ້ຮຽນເນາະ. ຢາກໃຫ້ລູກຫຼານເຂົາ ແລ້ວເຂົາກໍມາຂໍຄູຈາກບ້ານໃຫຍ່ ໂຮງຮຽນໃຫຍ່ ຍັງເປັນໂຮງຮຽນມູນຢູ່. ອໍ ບັດນີ້ນະ ມັນຂຶ້ນກັບໂຮງຮຽນໃຫຍ່. ມັນຍັງບໍ່ໄດ້ສົມບູນ ເພາະວ່າເຂົາກໍບໍ່ມີທຶນນັ້ນແຫຼະເນາະ. ໂດຍ ເຮົາກໍເຫັນບ້ານເຂົາເມືອງເຂົາເປັນແນວໃດ. ຄືວ່າຕອນອາສາເຂົາວ່າຊິເກັບເງິນ ກໍບໍ່ກ້າເກັບ ພໍ່ແມ່ປະຊາຊົນເຂົາກໍບໍ່ມີເງິນຄືກັນ ຄືກັນກັບເຮົານະ. ໂດຍ ໂດຍ ກໍເລີຍບໍ່ໄດ້ເກັບ. ແມ່ຄູກໍເລີຍຕ້ອງສູ້ຜູ້ດຽວ. ສູ້ຕົວເອງ. ມື້ໃດບໍ່ມີກໍຢູ່ເລີຍ. ໂດຍ ມື້ໃດມີກໍມາເນາະ. ມື້ໃດມີກໍມາ ແຕ່ວ່າສ່ວນຫຼາຍເຮົາກໍຫາໄປນຳເນາະ. ໂດຍ ໂດຍ ໂດຍ. ລ້ຽງເປັດລ້ຽງໄກ່ໄປນຳ ຂາຍໄປ. ໂດຍ ພໍໄດ້ນ້ຳເມືອກນ້ຳມັນ. ໂດຍ ເພາະວ່າເຮົາຮຽນມາແລ້ວເດ້. ໂດຍ ຮຽນໄປ ຕອນແມ່ຄູໄປຮຽນນີ້ຈັກປີຫຍັງຈົບນີ້? 3 ປີ. ໂອ້ 3 ປີ ຖືວ່າອອກມາສອນໄດ້. ແມ່ນ. ເອົາ ແລ້ວກໍມາສອນອີກຈັກປີບັດນີ້? 10 ປີ. 10 ປີ ບໍ່ມີເງິນເດືອນເລີຍ? ບໍ່. ຫາກໍມາໄດ້ຫວ່າງເດືອນ 12 ນີ້. ຫາກໍໄດ້. ສູ້ທົນຂະໜາດ. ແລ້ວແມ່ຄູໄດ້ມີຄອບຄົວແລ້ວບໍ່ນີ້? ໂສດ. ໂສດແລ້ວ. ໂອ້ ແມ່ຄູໂສດເດີພີ່ນ້ອງເດີ. ຕິໂທ ຍັງບໍ່ມີໃຫ້ເອົາດອກ ໃຜຊິໄປເອົານາຍຄູ ບໍ່ມີເງິນ. ເຂົາເປັນຄົນໂສດພ້ອມ ແລ້ວກະ ບໍ່ມີເງິນ ບໍ່ມີເງິນອີກ ໃຜຊິມາເອົາເພິ່ນ ເພິ່ນວ່າ ໃຜຊິມາເອົາເນາະ ຄົນໂສດເດ້ ເພາະວ່າເປັນຄວາມລຳບາກຫຼາຍ ຖ້າໃຜບໍ່ສູ້ບໍ່ທົນບໍ່ໄດ້ ເພາະວ່າຜິດກັນຄອບຄົວອີກ ເພາະວ່າ ເພາະວ່ານາຍຄູນີ້ຕ້ອງໄດ້ມາສອນຄູ່ມື້. ແມ່ນ ຕ້ອງມາສອນ ຕ້ອງໄປເຮັດໜ້າທີ່ຂອງຕົວເອງແຫຼະ ໂດຍ ວຽກຄອບຄົວອີກເດ້ຊະ. ອໍ ກໍໃຜກໍຢູ່ນຳບໍ່ໄດ້ດອກ. ໂດຍ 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 ເພາະວ່າຖ້າມີຄອບຄົວກໍຕ້ອງແບ່ງພາລະຫຼາຍນະ ກໍເລີຍເອົາຢູ່ໄປແນວນີ້ກ່ອນວ່າຊັ້ນ. ໂດຍ ຮອດມື້ຫາກຊິມີເອງເນາະແມ່ຄູເນາະ. ແມ່ນໆໆ ໂດຍ ໂດຍ ກໍເລີຍບໍ່ໄດ້ຄິດຫຼາຍດອກເລື່ອງນີ້ ເນາະ. ເອົາ ເຮົາໄປ ເຮົາເຮັດໄປນຳກໍມີຄວາມສຸກໄປນຳ ນຳວຽກຂອງເຮົາ ວ່າເຮົາຖືອາຊີບນີ້ແລ້ວເນາະ. ແມ່ນ ອາຊີບນີ້ແລ້ວກະ ເພາະວ່າເຮົາຕັດສິນໃຈມາແລ້ວເດ້ ໂດຍ ຕັດສິນໃຈຕັ້ງແຕ່ທຳອິດແລ້ວ ກໍເລີຍ ເລີຍໄປຕໍ່ເລີຍ. ໄປຕໍ່ ສູ້ໄປຕໍ່ ແຕ່ບໍ່ຄິດວ່າຊິໄດ້ໃດ໋ ຍັງວ່າລັດຖະບານເຂົາກໍດີ ໂດຍ ຍັງຊ່ວຍເຫຼືອ. ອໍ ຕອນມາປີ 2024 24 ເຂົາກໍໃຫ້ເງິນອຸດໜູນ. ໂດຍ ໄດ້ຫຼາຍບໍ່ເງິນອຸດໜູນນີ້? ເດືອນໜຶ່ງລ້ານສາມ. ໂອ້ ເຂົາໃຫ້ອຸດໜູນ ກໍແກ້ໄຂ ກໍກຸ້ມຢູ່ບໍ່? ກໍບໍ່ກຸ້ມ. ອໍ ພໍໄດ້ແກ້ໄຂເນາະ. ພໍໄດ້ແກ້ໄຂ ເລື່ອງວ່າກຸ້ມບໍ່ກໍບໍ່ກຸ້ມ ຂະໜາດເງິນເດືອນເຮົາຖາວອນກໍຍັງບໍ່ກຸ້ມ ຖ້າບໍ່ຫາເພີ່ມຫັ້ນນະ. ໂດຍໆ ມັນຕ້ອງຫາເພີ່ມເນາະ. ຕ້ອງຫາເພີ່ມ ແບບເຮົາກໍລ້ຽງໝູລ້ຽງໄກ່ໄປນຳ. ໂດຍໆ ແຕ່ວ່າຖ້າແຕ່ເງິນເດືອນມັນກໍບໍ່ກຸ້ມ ບໍ່ກຸ້ມແຫຼະ ເພາະວ່າຄອງຊີບດຽວນີ້ມັນແພງເດ້. ໂດຍ ຄ່ານ້ຳມັນນີ້ ເຈົ້າກໍເບິ່ງລິດເທົ່າໃດດຽວນີ້ນະ ໄທລິດໜຶ່ງບໍ່ຮອດໃສ ບໍ່ຮອດແລ້ວ. ບໍ່ຮອດໄດ໋. ແລະອັນເງິນເດືອນຄູນີ້ເດ້ ທີ່ແບບເຕັມໆເລີຍນີ້ເທົ່າໃດ? ກໍບໍ່ຫຼາຍ ເພາະວ່າຕ່ຳຊັ້ນ ຂ້ອຍນະຊັ້ນກາງ ກໍເລີຍບໍ່ໄດ້ຫຼາຍ. ໂອ້ ຕ່ຳຊັ້ນເນາະ ຊັ້ນກາງ ຊັ້ນສູງ. ແມ່ນ ຊັ້ນສູງ ປະລິນຍາຕີ. ໂດຍໆໆ ກໍເລີຍບໍ່ໄດ້ຫຼາຍ. ກໍເລີຍ ເອົາ ບັດປະຕູເຂົ້ານີ້ເດ້ແມ່ຄູ ໄຂແບບນີ້ເລີຍບໍ່? ບັດຍາມປິດເຂົາກໍເຮັດໃຫ້ ຊາວບ້ານເຂົາເຮັດໃຫ້. ໂອ້ ຊາວບ້ານເອົາໄມ້ອັນນີ້ມາເຮັດໃຫ້ເນາະ. ເອົາໄມ້ຂັດໄວ້. ແຕ່ອັນນີ້ເຂົາກໍເພແລ້ວ ມັນຫຼາຍປີແລ້ວ 4-5 ປີເຂົາເຮັດເດ້. ບໍ່ໄດ້ກັ້ງບໍ່ໃຫ້ງົວເຂົ້າຊື່ເນາະ. ບໍ່ໄດ້ໃຫ້ງົວເຂົ້ານີ້ເດ້ ເຂົາມັນເດັກນ້ອຍເນາະ ເຂົາເຮັດເຂົາງັດໄປ. ຕາມພາສາເດັກນ້ອຍເນາະ ບາງທີອັດກໍ ໂອ້ຍ ຕາມ ອັດເອົາ ມັນແຮງເດ້ ເດັກນ້ອຍໄດ້ວ່າຊັ້ນ ກໍເລີຍໂຮງຮຽນກໍຍັງບໍ່ສົມບູນ. ຍັງບໍ່ທັນສົມບູນເດີພີ່ນ້ອງເດີ ກໍພໍໄດ້ຄັນໃຫ້ນັກຮຽນເພິ່ນແຕ່ລະຫ້ອງຢູ່. ຕອນແລງມາກໍແດດ. ໂດຍ ໂອ້ ເຂົາກໍຊິເຮັດຫ້ອງ ປ.4 ແຕ່ນັກຮຽນມັນຫຼຸດໄປແຕ່ລະ ກ່ອນເຂົາບໍ່ຫຼາຍນະ. ເຂົາກໍເລີຍໂຈະບໍ່? ກໍບໍ່ໂຈະ ເຂົາຍັງບໍ່ແລ້ວ ວ່າຊັ້ນຊະ ເຂົາຍັງບໍ່ແລ້ວ ເຂົາກໍຍັງຊິເຮັດຕໍ່ຢູ່ເນາະ. ເຂົາກໍຊິເຮັດຕໍ່ຢູ່. ຍັງຫາຜູ້ຫາ ເພາະວ່າທຶນມັນບໍ່ທັນມີເນາະ. ແມ່ນ ກໍອາໄສຍາມແລ້ວນາ ແລະເພິ່ນກໍເກັບກັນແບບຊີ້ເນາະ. ເກັບ ເຂົາກໍເກັບຊາວບ້ານເຂົານັ້ນແຫຼະ ຄືຫຼັກຮົ້ວນີ້ແຫຼະ ເຂົາກໍເກັບຊາວບ້ານນະ ໃສ່ນັກຮຽນກໍບໍ່ໄດ້ ນັກຮຽນມັນໜ້ອຍເດ້. ໃສ່ພໍ່ແມ່ນັກຮຽນເນາະ. ເຂົາເກັບຜູ້ລະຫ້າຫຼັກເດ້. ໂດຍ ອັນນີ້ກໍຈະອ້ອມໄປຮອດຫຼັກໄຟພຸ້ນເນາະ. ເພາະວ່າມັນສະຖານທີ່ມັນໜ້ອຍນີ້. ໂດຍ ທາງເມືອງເຂົາກໍມາເບິ່ງຢູ່ ມື້ນັ້ນເຂົາບອກວ່າຈະຂໍອອກທາງນັ້ນ ແຕ່ເຈົ້າຂອງທີ່ດິນຈັກເຂົາຊິວ່າແນວໃດ. ບາງທີກໍ ອອກໄປທາງ ໂດຍ ໃຫ້ເພິ່ນໃຫ້ອອກໄປກວ້າງໆແດ່ກໍ ອະນາຄົດເນາະ ລູກຫຼານ. ໂດຍ ຢາກໄດ້ເດີນເຕະບານເຕະຫຍັງນັ້ນແຫຼະ. ໂອ້ ເພື່ອໃຫ້ນ້ອງໆເພິ່ນໄດ້ອອກກຳລັງກາຍແດ່ເນາະ. ອັນນີ້ມັນເຮັດເອາະເຈາະຢູ່ ມັນກໍບໍ່ເໝາະສົມ ແຕ່ວ່າສະຖານທີ່ມັນກະ ມັນບໍ່ໃຫຍ່ເນາະ. ໂດຍ ເປັນໂສກເປັນເຫວມັນນັ້ນ. ທາງນັ້ນເພິ່ນເປັນຫຼຸບລົງໄປບໍ່? ເປັນຫຼຸບ. ໂອ້ ເປັນຫ້ອງໄປອີກເດ້. ໂດຍ ໂດຍ ແລ້ວກໍເປັນສາ ບັດຜູ້ຊາຍນີ້ຈັກຄົນແມ່ຄູຢູ່ນີ້ ນັກຮຽນ? ຜູ້ຊາຍສອງຄົນ. ຜູ້ຊາຍສອງຄົນພີ່ນ້ອງ ສອງຄົນ. ຜູ້ຍິງອະຈັກຄົນກໍ? ຜູ້ຍິງອະ 12. 12 ພໍ່ແມ່ພີ່ນ້ອງ. 11 ຜູ້ຍິງ. ອໍ ຜູ້ຍິງ ສ່ວນຫຼາຍຜູ້ຍິງຫຼາຍກວ່າເນາະ. ຫຼາຍ ເພາະວ່າແຕ່ປົກກະຕິມັນມີຢູ່ 20 ປາຍຄົນ ແຕ່ເຂົາຍ້າຍເຂົ້າຮຽນຢູ່ພຸ້ນ ປ່ອຍໄປນຳເອື້ອຍ ບ້ານໃຫຍ່ເນາະ. ໄປນຳເອື້ອຍ ເພາະວ່າເອື້ອຍເຂົາໄປພຸ້ນແລ້ວເຂົາກໍຢາກໄປນຳເດັກນ້ອຍນະ. ໂດຍ ໂດຍ ກໍບໍ່ຕິເຂົາ ຊິໄດ້ ຮຽນໃສກໍຢ່າ ກໍຕ້ອງໃຫ້ເຂົາຮຽນນະ. ແມ່ນແຫຼະ ມັນກໍເປັນໂຮງຮຽນມູນນຳກັນ. ໂດຍ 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 ສະແດງວ່າບຸນເພັງນີ້ເປັນຜູ້ນ້ອຍກວ່າໝູ່. ໂອ້ ເນາະ ອາຍຸຍັງບໍ່ຮອດເຂົ້າຫ້ອງ ປ.1 ແຕ່ທາງພໍ່ແມ່ເຂົາມາຝາກ ແລ້ວກໍຮັບໄປ. ໂດຍ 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 ໃຫ້ເພິ່ນໄດ້ ພໍໄດ້ໃຫ້ແບບ ຮູ້ໄປນຳເນາະ ສື່ສານ ຮູ້ໄປນຳ ສື່ໄປສານ ເພາະວ່າຊິໃຫ້ຮ້ອຍມັນກໍບໍ່ຮ້ອຍເດັກນ້ອຍຫັ້ນນະ. ໂດຍ ໂດຍ ແຕ່ເພິ່ນກໍເຮົາເຈີງ່າຍຢູ່ບໍ່ ຕາມແມ່ຄູເບິ່ງ? ກໍເຂົ້າໃຈ ເຂົ້າໃຈຢູ່. ໂອ້ ຫາກະມາໂຮງຮຽນສອງສາມມື້. ອໍ ກໍສົມກັບເດັກນ້ອຍແຫຼະເນາະ. ກໍສົມເດັກນ້ອຍ ຂ້ອຍຂີ້ຄ້ານໄປມື້ໃດຂ້ອຍກໍຢູ່. ຊິບັງຄັບໄດ້ ຖ້າຂ້ອຍມານັ່ງ ຂ້ອຍຂີ້ຄ້ານຂຽນ ຂ້ອຍກໍຢູ່ນະ. ຊິບັງຄັບກໍບໍ່ໄດ້. ບໍ່ໄດ້ ຕ້ອງຕາມໃຈ ຕາມໃຈເຂົາເນາະ. ຖ້າເປັນອະນຸບານໃຫ້ ເຂົາບໍ່ໄດ້ໃຫ້ຂຽນ. ອໍ ເຂົາຈະພາຫຼິ້ນກິດຈະກຳເນາະ. ເຂົາຈະພາຫຼິ້ນກິດຈະກຳ ຫຼິ້ນຮູບ ຕາມສີ ແນວນັ້ນແນວນີ້ ແຕ່ອັນນີ້ມັນເປັນຂັ້ນຫ້ອງ ປ.1 ແລ້ວ. ຄັນຊິໃຫ້ແມ່ຄູໄປເຮັດແນວນັ້ນກໍບໍ່ໄດ້ ບໍ່ໄດ້ອີກ ເພາະວ່າມັນມີສາມຫ້ອງເດ້ ເພາະວ່າມັນມີສາມຫ້ອງ ເຮົາກໍຕ້ອງຂຶ້ນສອງ ສາມຫ້ອງ ເພິ່ນແມ່ຄູຄົນດຽວເດ້ພີ່ນ້ອງ. ກໍເລີຍ ເພາະວ່ານັກຮຽນນ້ອຍ ແຕ່ເຮົາສອນຕາມຂັ້ນເດ້ ກໍເລີຍມັນຍາກແດ່. ໂດຍ ໂດຍ ຄວາມຮູ້ກໍຊິບໍ່ທົ່ວເຖິງຂອງເຂົາແຫຼະ. ໂດຍ ປົກກະຕິຕໍ່ຄູຜູ້ໜຶ່ງກໍຕໍ່ນັກຮຽນ 25 ຄົນ ກໍຕໍ່ຫ້ອງດຽວ. ໂອ້ ເພາະວ່າມັນນ້ອຍຢູ່ ແຕ່ມັນສອງຊັ້ນສາມຊັ້ນ ມັນຍາກ. ໂດຍ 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 ເຄີຍບໍ່ແມ່ຄູ ແບບວ່າມາສອນແລ້ວແບບນັກຮຽນບໍ່ມາ ແລ້ວແມ່ຄູທໍ້ແບບຊີ້? ເຄີຍແຫຼະ. ແບບບາງຊ່ວງທີ່ເຮົາຍັງບໍ່ທັນໄດ້ກິນເງິນເນາະ. ອໍ ນັກຮຽນກໍບໍ່ມາບາດນີ້. ໂດຍ ທາງເມືອງເຂົາກໍເລັງໃສ່ບາດນີ້. ອໍ ຜົນງານເຮົາເດ້ສະ. ໂດຍ ຖ້າເຂົາບໍ່ມີນັກຮຽນ ເຂົາກໍຊິເວົ້າວ່າເຮົາສອນບໍ່ດີ ສອນບໍ່ເກັ່ງຫັ້ນນະ. ຈຶ່ງນັກຮຽນບໍ່ມາໂຮງຮຽນ ເຂົາກໍເວົ້າ. ໂດຍ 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 ແຕ່ຄິດທໍ້ຖອຍ ແຕ່ບາງມື້ກໍຖອຍ. ໂດຍ ແຕ່ເຂົາເຮັດແນວໃດ ເຮົາກໍເຮັດແນວນັ້ນຄືກັນນັ້ນແຫຼະ. ອໍ ແຕ່ລະຄົນມັນກໍມີບາງມື້ກໍອ່ອນລ້າເນາະ ແຕ່ລະຄົນ. ໂດຍ ແຕ່ກໍທົນໄປຫັ້ນແຫຼະ. ແຕ່ກໍສູ້ທົນຕໍ່ໄປເນາະ. ແບບເວລາໃດເບື່ອໆກໍຢາກມາກໍມາແລ້ວ ງ່າຍເດ້. ແຕ່ກໍຖິ້ມເຂົາບໍ່ໄດ້ ເພາະວ່າເຮົາກໍສົງສານເຂົານະ. ໂດຍ ມັນບໍ່ມີຄູສອນ. ໂດຍ ຄັນວ່າແມ່ຄູບໍ່ມາແນວນີ້ກໍນັກຮຽນກໍຄືວ່າແຫຼະ ເຂົາກໍພາກັນຫຼິ້ນກັນໄປນະ. ພາກັນຫຼິ້ນແຫຼະ. ກໍຊິວິດມື້ໄປຊື່ເນາະ. ໄປ ແຕ່ກໍຍັງດີຢູ່ ມີແມ່ຄູທີ່ເອົາໃຈໃສ່ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍບໍ່ວ່າຈະເປັນທໍ້ຖອຍ ແຕ່ເພິ່ນກໍທໍ້ຢູ່ ແຕ່ເພິ່ນບໍ່ຖອຍເນາະ. ທໍ້ແຕ່ບໍ່ຖອຍ ເພິ່ນກໍສູ້ເນາະ. ມາ 10 ປີບໍ່ໄດ້ມີເງິນເນາະ ໃຜຊິບໍ່ທໍ້ແມ່ນລະ. ແມ່ນແຫຼະ ຄົນອື່ນເຂົາໄປຫາເງິນຫາຄຳໄດ້ລົດໄດ້ລາງຂີ່ມາແລ້ວ ມີເຮືອນມີຊານໝົດແລ້ວເນາະ. ມີເຮືອນມີຊານ ບັດຕົວເອງໄດ້ຍັງຂີ່ລົດຫ່າງໆ ຕອນໆກັນຢູ່. ບາງຄົນກໍເວົ້າໄດ໋ ແຕ່ວ່າຊິທົນໄປເຮັດຫຍັງ ເຂົາບໍ່ເຫັນໃຈດອກ. ບາງຄົນເຂົາກໍເວົ້າ ໂດຍ ບາງຄົນກໍສູ້ໄປນຳກັນ ບາງຄົນກໍ ໂດຍ ຄ່ອຍໄປເພິ່ນໜັກຊິເຫັນເນາະ. ເຮົາເຮັດວຽກໄປ ທາງລັດທາງຫຼວງເຂົາກໍຊິເຫັນເຮົາຄືກັນນັ້ນແຫຼະ. ໂດຍ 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 ກໍຍັງດີ ທາງລັດທາງຫຼວງເຂົາກໍເຫັນແລ້ວ ອັນນີ້ນະ ເຂົາກໍແກ້ໄຂໝົດຄົວຊາໃນ 2025 ນີ້. ໂອ້ ໄດ້ໝົດແລ້ວເດ້ ໄດ້ເງິນແລ້ວເນາະ. ໄດ້ແລ້ວ. ໂດຍ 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 ຈັກໂມງເລີກໂຮງຮຽນນີ້? 9 ໂມງເຄິ່ງກໍເລີກແລ້ວ. ອໍ ຕີແຕ່ງອອກໄດ້ເຈົ້າ ພັກຜ່ອນໄວ້. ດຽວເພິ່ນຊິຕີແຕ່ງເດີ ບັດນີ້ເດີ. ຈັກໜ້ອຍກໍເຂົ້າໃໝ່. ອໍ ອັນນີ້ພັກຜ່ອນຊື່ໆເນາະ. ພັກຜ່ອນ ເອີ ພັກຜ່ອນ. ນີ້ເດ້ ພໍ່ແມ່ພີ່ນ້ອງ ນັກຮຽນເພິ່ນກໍຊິອອກມາຫຼິ້ນເດ້ບາດນີ້ເດ້. ເອີ ພັກຜ່ອນສະໝອງໜ້ອຍໜຶ່ງເພິ່ນວ່າ. ອອກມາຫຼິ້ນນະແມ່ບຸນເພັງ ອອກມາຫຼິ້ນນຳເອີຍນະແມ່. ເອີ ເບິ່ງແດ່ນີ້ ເອີຍອອກມາຫຼິ້ນຢູ່ນອກໝົດແລ້ວນີ້. ເອີ ຂໍຖາມແມ່ຄູແດ່ ມີອີ່ຫຍັງໃຫ້ເຂົາຫຼິ້ນຢູ່ບໍ່ ຍາມເຂົາເລີກ? ບໍ່ມີ. ໝາກບານເດ? ບໍ່ມີ. ເອົາ ສ່ວນຫຼັກໆນີ້ເຂົາຈະຫຼິ້ນອີ່ຫຍັງເກາະ? ເຂົາກໍຫຼິ້ນແຕ່ເຂົາ. ອໍ ເພາະວ່າໃນໂຮງຮຽນນີ້ຊິບໍ່ມີອຸປະກອນການຫຼິ້ນເດ້. ເພາະວ່າ ອຸປະກອນໃນການຫຼິ້ນນີ້ມີອີ່ຫຍັງແດ່ແມ່ຄູ? ກໍມີ ຖ້ານັ້ນນັກກິລາກະບານ ພວກຫຼິ້ນ ພວກພາຍອະນຸບານກໍຊິມີຫຼິ້ນນ້ຳມັນອີ່ຫຍັງ ກໍແຕ້ມຮູບ ປັ້ນຮູບ. ອໍ ປັ້ນຮູບເນາະ. ເອີ ແຕ່ອັນນີ້ເຂົາບໍ່ມີ ເຮົາກໍບໍ່ມີທຶນໃຫ້ເຂົາເດ້. ເຂົາກໍຊິບໍ່ມີເງິນຊື້ ເຂົາກໍຫຼິ້ນແຕ່ເຂົາ. ອໍ ເຂົາກໍຊິກຽມມາເອງເຂົາແບບນີ້ເນາະ. ເຂົາຊິກຽມເອງເຂົາ. ເອີ ນີ້ເດ້ທຸກຄົນເຫັນບໍ່? ນະ ເຂົາກໍຫຼິ້ນແຕ່ເຂົາ. ຄັນມີໝາກບານໃຫ້ເຂົາເນາະ. ເອີ ເຂົາກໍຫຼິ້ນໂຍນເຕະໄປເຕະມາ. ອໍ ກໍເລີຍ ໂດຍໆໆ ກໍຫຼິ້ນແຕ່ເຂົານັ້ນແຫຼະນະ. ເອີ ອັນເດ ໃນຄູກໍນັ່ງເບິ່ງ ແຕ່ດີຢ່າງໜຶ່ງໄດ໋ ໂຮງຮຽນຂ້ອຍເຂົາຊິບໍ່ຜິດກັນ. ເອົາ ບໍ່ຜິດກັນເລີຍ. ບໍ່ ບໍ່ຄືໂຮງຮຽນບ້ານໃຫຍ່ ເຂົາຊິຜິດກັນຜິດຖຽງກັນເລີຍນະ. ໂຮງຮຽນໃຫຍ່ກໍ ມັນຫຼາຍຄົນເດ້. ຫຼາຍຄົນ ມັນກໍຊິມີການຜິດກັນແຫຼະ. ໂດຍ ອັນນີ້ເດັກນ້ອຍສ່ຳນີ້ ນັບກະຄູນັກຮຽນເພິ່ນນີ້. ເອີ ກະຄູແຫຼະນັກຮຽນເພິ່ນ 10 ປາຍຄົນນີ້ເນາະ. 10 ປາຍຄົນ. ວ່າອຸປະກອນໃນການທີ່ວ່າກິລາກໍບໍ່ທັນມີ ພໍ່ແມ່ພີ່ນ້ອງເອີຍ. ຄືແບບວ່າເວລາພັກຜ່ອນກໍໃຫ້ເຂົາຫຼິ້ນແບບຊີ້ເນາະ. ເອີ ເຂົາກໍຫຼິ້ນເອງເຂົາ. ເຮົາກໍນັ່ງເບິ່ງຊື່ໆ. ໂດຍໆ ສະໝອງຮຽນກໍຮຽນ. ອໍ ເພາະວ່າຈະຮຽນນີ້ ເດັກນ້ອຍເຂົາກໍຮັບຮຽນຫຼາຍກໍບໍ່ໄດ້ ຮັບ. ໂດຍ ກໍຕ້ອງໃຫ້ເຂົາຫຼິ້ນແດ່. ແລ້ວກໍເຂົ້າໄປອີກເນາະ. ເອີ ເຂົ້າໄປ. ຕອນເຊົ້ານີ້ເຂົ້າຈັກໂມງຊະ? ເອົາ 8 ໂມງ. ອໍ ປົກກະຕິເນາະ. ແມ່ນ ປົກກະຕິ 8 ໂມງ ເລີກກະ 10 ໂມງ 9 ໂມງເຄິ່ງເນາະ. 10 ໂມງ 15 ກໍເຂົ້າ. ເອີ ບາງມື້ເຂົາກໍຫຼິ້ນແບບ ເຂົາຄຽດຫຼາຍກໍໃຫ້ເຂົາຜ່ອນຄາຍ. ໂດຍ ນີ້ເດ້ ຮຽນຫຼາຍກໍບໍ່ໄດ້ ເດັກນ້ອຍເຂົາສະໝອງເຂົາຮັບບໍ່ໄດ້. ແຕ່ເຮົາຜູ້ໃຫຍ່ກໍຍັງຮັບຍາກເນາະ. ກົດດັນຫຼາຍໆກໍຍາກເດ້ ພີ່ນ້ອງເອີຍ. ການຮຽນ ສ່ຳນີ້ອາຍຸບໍ່ຮອດແຮງກະເຕັກ. ສ່ຳນີ້ຫຼິ້ນໄປນຳ ຮຽນໄປນຳ. ເອີ ຫຼິ້ນໄປນຳ ກໍຮຽນແບບ ກໍໄກ່ຫຍັງພວກ ພາອະນຸບານກໍຊິບໍ່ໄດ້ຂຽນ ເຂົາກໍຊິຫຼິ້ນແຕ່ຢາກຮູ້ແຕ່ຊື່ຮູບ ຊື່ສີອີ່ຫຍັງແບບນີ້. ໂດຍ ອັນນັ້ນຄືພື້ນຖານແມ່ນບໍ່? ພື້ນຖານຂອງອະນຸບານ. ໂດຍໆ ມັນກໍກຽມ. ອໍ ດຽວອັນເຂົ້າໄປເບິ່ງທາງເພິ່ນຫຼິ້ນກ່ອນເດີແມ່ຄູເດີ. ໂດຍໆ ໄປພີ່ນ້ອງ ອັນນີ້ກໍຄືນ້ອງໆເພິ່ນນະ ໄດ້ອັນ ໄດ້ພັກໂຮງຮຽນເນາະ. ແມ່ນ ໄດ້ເລີກຫຼິ້ນ. ໂອ້ ຄັກເນາະ. ໂອ້ ບຸນເພັງຄືເຕັ້ນໄປກ່ອນແຫຼະ ນີ້ ໂອ້ ນີ້ເດ້ ປຶບ ໂອ້ຍ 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 ຈະມັນດີດປາກກັນເດ້ນີ້ ວິດຢູ່ບໍ່ນີ້? ອຶບ ເອີ ເຮັດ ເອົາເພິ່ງ ເຮັດ ດອງແຮງໆ ເອົ້າ ໂອ້ ດອງເກັ່ງອີ່ຫຼີເຮີ້ຍ. ເອີ ໂອ້ ໝູ່ບ້ານນ້ອຍໆ ແຕ່ນັກຮຽນກະພ້ອມພຽງກັນມາໂຮງຮຽນ ຕັ້ງໃຈຮຽນ. ເອີ ໂອ້ ໄດ້ປ່ຽນກັນອີກບໍ່ນີ້? ໂອ້ ໄພສູນໄດ້ປ່ຽນເນາະ. ເອົາ ນີ້ ເຮັດ ເຕັ້ນນັງ. ໂອ້ ບໍ່ເຕັ້ນບໍ່ນີ້? ເອົາ ເຮັດ ບຸນເພັງ ລະວັງເດີ ຢ່າໄປໂດດໃສ່ເອີຍເດີ. ເອີ ໂອ້ ບຸນເພັງກໍຫຼິ້ນນຳເອີຍເພິ່ນ ພີ່ນ້ອງເອີຍ ນັກຮຽນຫຼາຍຄົນ 10 ປາຍຄົນ. ລະວັງເດີ ຢ່າໄປເຕະປາກກັນເດີ. ເຕັ້ນບໍ່ວິດຊ້ຳເນາະ. ເຮັດ ເຮັດ ແຮງໆ ອຶບ ນີ້ ໂອ້ ເກັ່ງຫຼາຍ ເກັ່ງຫຼາຍ. ເຮັດ ເອີ ປ້ອນໄດ້ແມ່ ນີ້ ໂອ້ ເອີ ວິດບໍ່ຫະ? ໄປແມ່ ໄປແມ່. ອຶບ ນີ້ ເອົາ ດຽວວິດີໂອໜ້າພໍ້ກັນໃໝ່ທຸກຄົນ. ດຽວບ່າວຫວ່າງຊິໄດ້ຈົບໄວ້ພຽງສ່ຳນີ້ເນາະ. ກໍຄືໄດ້ມາເຫັນນ້ອງໆເພິ່ນຫຼິ້ນ ແລ້ວກໍດີມົກດີໃຈ. ໂຮງຮ່ຳໂຮງຮຽນກໍຄືຍັງບໍ່ທັນໄດ້ສົມບູນເດີພີ່ນ້ອງເດີ. ເອົາ ດຽວວິດີໂອໜ້າພໍ້ກັນໃໝ່. ໃຜມີຄວາມຄິດເຫັນຢ່າງໃດກໍຊ່ອຍຄອມເມັ້ນ ແລະ ອອກຄວາມຄິດເຫັນນຳກັນແດ່ ພໍ່ແມ່ພີ່ນ້ອງເນາະ ວ່າເປັນແນວໃດເນາະ. ແຕ່ວ່າບຸນເພັງເພິ່ນມາໂຮງຮຽນແລ້ວ ບຸນເພັງຫາທຸກຄົນ.